ໃສ່ນ້ຳ ໃສ່ອັນນີ້ຢູ່ນີ້ບໍ່? ຈັກແລ້ວ ຈັກໃສ່ແບບໃດແລ້ວ ບໍ່ເຄີຍກິນ. ໂອ້ຍ ເວົ້າ ເວົ້າແທ້ ບໍ່ເຄີຍກິນອ້າຍ. ແມ່ນບໍ່? ໂດຍ ບໍ່ເຄີຍກິນ. ວ່າຊິບໍ່ໄດ້ຕົວະລາວວະເນາະ? ໂດຍ ບໍ່ໄດ້ຕົວະ ບໍ່ມັກຕົວະ ເວົ້າແທ້. ໃສ່ຢູ່ນີ້ເນາະ. ເອົາ ລອງເບິ່ງ. ໂອ້ຍ ເມື່ອຍເດ້ຂ້ອຍ. ໂດຍ. ແຊບ. ແມ່ນບໍ່? ໂດຍ ແຊບ. ເອົາ ລອງກິນເບິ່ງອີກ ເອົາ ຄັນວ່າ. ເອົາ ພີ່ນ້ອງເນາະ ມາສືບຕໍ່ນຳກັນ ສຳລັບທາງກົກຕະກົບທີ່ວ່າເຮົາຕັດມື້ວານນີ້ ພີ່ນ້ອງເນາະ. ທາງນ້ອງເພິ່ນກໍໄດ້ສີນເປັນຂໍ້ເປັນວັກ ລຳລຽງກອງໄວ້ໝ່ອງຕົງເຫງົ້າຢູ່ເນາະ ພີ່ນ້ອງເນາະ. ແຕ່ວ່າ ໂອ້ຍ ພີ່ນ້ອງເນາະ ລືມແທ້ ລືມວ່າ ລືມເອົາອຸປະກອນມາຕິດໄວ້ໃນບ້ານພຸ້ນ ພີ່ນ້ອງເອີຍ. ລືມມາຂຶ້ນລົດມາຊ້ຳເນາະ ຢ້ານບໍ່ໄດ້ສືບຕໍ່ຢູ່ ພີ່ນ້ອງເອີຍເນາະ. ສຳລັບທາງກົກໝາກຕະກົບຢູ່ໜ້າບ້ານຂອງທາງນ້ອງເພິ່ນເນາະ ພີ່ນ້ອງເນາະ. ມື້ວານນີ້ກະຕັດໄດ້ສອງງ່າເນາະ ໃຫ້ພີ່ໃຫ້ນ້ອງຕິດຕາມຮັບຊົມເບິ່ງນຳກັນເນາະ. ແຕ່ວ່າມື້ນີ້ເຂົ້າມາກະ ໂອ້ ພີ່ນ້ອງ ບໍ່ທັນອີກຄືເກົ່າ. ຕອນທີແລກວ່າຊິເຂົ້າໄປບຸກໄປພຸ້ນແຫຼະ ພີ່ນ້ອງ ໄປສວນໄຮ່ ໝ່ອງທາງນ້ອງເພິ່ນຈະປູກເຂົ້າເນາະ. ໄດ້ຍິນວ່າຈະຕັດກົກໄມ້ໃຫຍ່ ແຕ່ວ່າຈັກຊິຕັດແນວໃດລະ ພີ່ນ້ອງ. ບໍ່ເຊີງຢາກໄປເບິ່ງຢູ່ເນາະ ເພາະວ່ານ້ອງເພິ່ນກະມີແຕ່ພ້າອີເງາະອັນດຽວເນາະ ພີ່ນ້ອງເນາະ. ກະບໍ່ທັນຊ້ຳ ພີ່ນ້ອງ ນ້ອງເພິ່ນມາຢູ່ເຮືອນຊານແລ້ວຕອນນີ້ກະ ເພາະວ່າມັນກະເປັນເວລາທ່ຽງ ທ່ຽງນ້ອຍໆແລ້ວໃນຕອນນີ້. ຊື້ນ້ຳ ພີ່ນ້ອງເນາະ ຊື້ນ້ຳມາຝາກສອງຖົງ ແມ່ກັບລູກເນາະ ພີ່ນ້ອງເນາະ ວ່າເຂົາເຈົ້າເຮັດວຽກເຮັດງານໜັກ ກໍໄດ້ຊື້ມາຝາກມາຕ້ອນເນາະ. ບັນຍາກາດກໍຖືວ່າຮ້ອນແຮງເນາະ ພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ບັນຍາກາດແດດຮ້ອນເອົ້າ ບວກກັບທາງພີ່ນ້ອງເນາະ ເພິ່ນກະສ້ອມຖະໜົນຫົນທາງເນາະ ເພື່ອໃຫ້ໄປມາສະດວກສະບາຍ ເສັ້ນທາງເລກ 9 ເນາະ ພີ່ນ້ອງເນາະ. ອໍ ເຄື່ອງແຮງດີໆນີ້ ພີ່ນ້ອງເອີຍ ຂະໜາດຢູ່ພີ້ກໍຍັງດິນຍັງຍຸບໆເລີຍນີ້ເນາະ. ໂອ້ ເອົາເລື່ອງດີນີ້ ພີ່ນ້ອງເອີຍເນາະ. ເອົາ ເບິ່ງນີ້ກໍຈັບ ແລ້ວກໍຈ້າງຄັນຈ້ອງນຳ ພີ່ນ້ອງເອີຍ ແດດມັນຮ້ອນເອົ້າເນາະ. ໄປ ດຽວເຮົາໄປເບິ່ງນຳກັນເນາະ ນ້ອງຫຼອກແຄເນາະ ພີ່ນ້ອງເນາະ. ໂອ້ ເຄື່ອງແຮງດີນີ້ ພີ່ນ້ອງເອີຍເນາະ. ເອົາ ຄັນວ່າລຸຍຕອນນີ້ກໍຊົງຊິບໍ່ໄຫວແລ້ວ ພີ່ນ້ອງເອີຍ. ເບິ່ງຊ້ຳແດດເນາະ ໜ້າຈະເປັນຊ່ວງຕອນຄ່ຳຕອນແລງໆ. ອັນນີ້ເປັນເຮືອນຫຼັງເກົ່າລາວນີ້ນີ້. ຄັນວ່າມີໝ່ອງຫຼັງຟືນຫຼັງໄຟນີ້ມ້າງອອກໄປນີ້ກໍ ໂອ້ ໂລ່ງສະບາຍເດ້ເຮືອນລາວນີ້ເນາະ. ມັນກໍສະອາດສະອ້ານ ພີ່ນ້ອງເດ້ເນາະ. ມີຫ້ອງຄົວພີ້ບໍ່? ເອົ້າ ນີ້ບໍ່ນີ້? ໂອ້ຍ ເອົາເບິ່ງກ່ອນ ຢຽບໄປຢຽບມານີ້ ຈັ່ງໃດກໍຫັກແລ້ວ ບັນໄດນ້ອຍແລ້ວນີ້. ເບິ່ງກ່ອນ ຮຶບ ໂອ້ ເປັນຈັ່ງໃດມື້ນີ້ເນາະ? ໂດຍໆ ເອົາ ເບິ່ງກ່ອນຊະ ພີ່ນ້ອງເອີຍ ບຸກເຖິງຫ້ອງຄົວ. ແດດຮ້ອນເອົ້າເນາະ. ໂດຍ ມາແຕ່ຕັດໄມ້ຢູ່ໄຮ່. ເປັນຈັ່ງໃດ ໄດ້ຈັກຕົ້ນ ໄດ້ຈັກລຳລະ ຕັດໄມ້ໃຫຍ່? ໄດ້ຫຼາຍຢູ່. ໂອ້ຍ ແມ່ນບໍ່? ໂດຍ. ຫ້ວຍ ບັດຕັດກົກຕະກົບມື້ວານນີ້ ບັດຄືບໍ່ເປັນຕາຄືແທ້ ຂາດຫຼາຍລຳຢູ່ຊັ້ນບໍ່ເນາະ? ໂດຍ ແລ້ວກະສອງກົກອ້າຍເຂົາມາຊ່ອຍ. ກົກໄມ້ຂີ້ເຫຼັກບໍ່ດຽວນີ້ນະ? ໂດຍ. ອັນຮັງຕໍ່ເລີຍເປັນຈັ່ງໃດຊະ ອອກແລ້ວບໍ່? ບໍ່ກ້າເລີຍ ກົກໄມ້ຂີ້ເຫຼັກບ່ອນນັ້ນ. ຍັງມີຢູ່ບໍ່? ໂດຍ ບໍ່ກ້າຕັດ ຢ້ານຖືກຮັງຕໍ່. ອັນນີ້ຫາກະມາບໍ່ ຫຼືວ່າມາແຕ່ເຫິງແລ້ວ? ມາຕອນ 11 ໂມງ. ອໍ ຕອນນີ້ທ່ຽງ. ອໍ ໄດ້ຊົ່ວໂມງໜຶ່ງແລ້ວຊະເນາະ. ໂດຍ. ແລ້ວເບິດແລ້ວບໍ່ນ້ອງ? ຍັງແຕ່ກົກໄມ້ໃຫຍ່ແຫ້ງ ແລ້ວກໍຕັດບໍ່ໄດ້. ກົກໄມ້ໃຫຍ່ກໍເອົາໄວ້ກ່ອນ ເປັນຫຍັງ? ເອົາໄວ້ກ່ອນ ແບບວ່າຕັດບໍ່ໄດ້. ບາດນີ້ຊິໄດ້ໄປອີກຢູ່ບໍ່ບາດນີ້ເນາະ? ບໍ່ ຄັນໄປແລ້ວກໍຕັດບໍ່ໄດ້. ໄປແລ້ວກໍຕັດບໍ່ໄດ້ ກໍເລີຍ ໂດຍ ຕ້ອງໂທຖາມອ້າຍເຂີຍວ່າ ລາວບໍ່ໄດ້ຄາວຽກບໍ່ ແລ້ວບໍ່ ລາວທາງໃຫ້ເລີຍ ໃຫ້ລາວຊ່ອຍຕັດໃຫ້ ລາວມີຈັກເລື່ອຍໄມ້ ຈັກຕັດໄມ້ເນາະ. ໂດຍ ອ້າຍເຂີຍນີ້ຄືອັນນ່າ ພີ່ອ້າຍເນາະ. ໂດຍ ອັນນ່າທີ່ເອື້ອຍເຈົ້າຫັ້ນບໍ່? ໂດຍ ຢູ່ບ້ານວັງບິງ. ໂອ້ ໂທຖາມເບິ່ງແລ້ວບໍ່ຊະ? ຍັງ. ຍັງຖາມສອງສາມມື້ແລ້ວ ລາວວ່າຍັງຄາວຽກ ລາວວ່າຍັງທາງໃຫ້ ຍັງບໍ່ທັນແລ້ວ. ຄັນວ່າລາວວ່າງກໍໃຫ້ລາວມາຕັດໃຫ້ແປັບດຽວໜຶ່ງດອກເນາະ. ໂດຍ ຖ້າພວກອັນຈັກສະຕິງຕັດໄມ້ນີ້ມັນ ໂອ້ ບໍ່ຍາກດອກພວກນີ້ນີ້. ໂດຍ ແປັບດຽວ. ເອົາ ລອງໂທກໍລອງຄຸຍເບິ່ງເນາະ. ໂດຍ ເພາະວ່າມັນໃຫຍ່ແລ້ວກໍບໍ່ໄຫວແລ້ວພີ່ນ້ອງ. ແຕ່ວ່າຕໍໄມ້ຂີ້ເຫຼັກໂຕເປັນລຳຫັ້ນນະງາມເດ້ ຕັດນີ້ກໍ ໂຕນັ້ນກໍຊິຕັດຄືກັນບໍ່? ໂຕ ອັນໂຕທີ່ວ່າໝ່ອງອັນກົກທີ່ວ່າມີຮັງແຕນຮັງຕໍ່ນະ. ຕັດແຕ່ຢ້ານ. ຢ້ານຖືກຮັງມັນ. ບໍ່ ລຳງາມ ສ່ຳເອົາໄວ້ເຮັດເສົາເຮັດຫຍັງນະ. ໂດຍ ຄັກຢູ່ເດ້ເນາະ. ຄັນຍາມຈູດໄຮ່ໄດ້ຕັດຢູ່ ຕັດຍາມນັ້ນແຫຼະ ຍາມນີ້ຢ້ານຢູ່. ໂດຍ ໂດຍ ວ່າຊິຈູດຍາມນີ້ກະບໍ່ກ້າ ຢ້ານຖືກໄມ້ໄຮ່ໄໝ້. ໄມ້ໄຮ່ນະ ໄມ້ໄຮ່. ໂອ້ ເວົ້າຜິດເວົ້າຖືກເນາະ. ໂອ້ຍ ເວົ້າຜິດເວົ້າຖືກແລ້ວພີ່ນ້ອງເອີຍ. ໂດຍ ເອົາ ຄັນວ່າບໍ່ໄດ້ໄປສືບຕໍ່ກໍແມ່ນຊ່ວງແລງຈັ່ງມາເອົາໂຕນີ້ອີກເນາະ. ໂດຍ ໝ່ອງກົກຕະກົບນີ້ໃຫ້ມັນແລ້ວມື້ແລງນີ້ພີ່ນ້ອງເອີຍ. ໃຫ້ລືມເອົາອັນນັ້ນມາ ເດືອຍນ້ອຍນະ ປະໄວ້ເຮືອນພຸ້ນ ລືມເອົາຂຶ້ນຕິດລົດມາຊ້ຳເນາະ. ມາຫຍັງ ໝຸ່ນມາຫຍັງນີ້? ກິນແລ້ວບໍ່ເຂົ້າເນາະ? ຍັງ ຍັງບໍ່ໄດ້ກິນເຂົ້າ. ໂດຍ ກິນແຕ່ເຊົ້ານີ້. ກິນແຕ່ເຊົ້າພຸ້ນເນາະ. ໂດຍ ອັນແມ່ເຈົ້າຢູ່ພຸ້ນບໍ່ຊັ້ນ? ເອົາ ພໍດີຊື້ນ້ຳມາຝາກ. ຕອນທີແລກຄິດວ່າຊິບຸກໄປໝ່ອງສວນພຸ້ນແຫຼະ ແຕ່ວ່າມັນບໍ່ທັນແຫຼະເນາະ ເຈົ້າກໍມາແຫຼະ. ບໍ່ເປັນຫຍັງ ເອົາເພີ່ມພະລັງເວລາພັກເມື່ອຍແຫຼະ ມັນຈັ່ງມີແຮງເນາະ. ໂດຍ ເອົານ້ອງອະ. ໂດຍ ໂດຍ ຂອບໃຈເດີ. ເອົາ ອັນນີ້ຊື້ມາສອງຖົງ ອັນນີ້ກໍໃຫ້ແມ່ເຈົ້າ ອັນນີ້ເດີ. ໂດຍ ເອົາ ຫັ້ນແຫຼະພີ່ນ້ອງ ເຂົາເຈົ້າອັນແຍກໄວ້ໃຫ້ຢູ່. ໂດຍ ລອງເບິ່ງ ລອງແກະກິນເບິ່ງ. ໃສ່ນ້ຳ ໃສ່ອັນນີ້ຢູ່ນີ້ບໍ່? ແລ້ວຈັກໃສ່ແບບໃດແຫຼະ ບໍ່ເຄີຍກິນ. ໂອ້ຍ ເວົ້າ ເວົ້າແທ້ ບໍ່ເຄີຍກິນອ້າຍ. ແມ່ນບໍ່? ໂດຍ ບໍ່ເຄີຍກິນ. ໂອ້ຍ ຊິບໍ່ເບື່ອຊະບໍ່ລະບັດນີ້? ບໍ່ດອກ. ວ້າຍ ບໍ່ເວົ້າ ບໍ່ເຄີຍກິນ. ແທ້ ບໍ່ເຄີຍກິນ. ເຂົາຮ້ອງຊື່ນ້ຳຫຍັງນີ້ເອົາ? ບໍ່ຮູ້. ອັນນີ້ໄດ໋. ໂດຍ ເຄີຍ ນ້ຳເຂົາແຊ່ຢູ່ຕູ້ເຢັນອີ່ຫຍັງ ເຄີຍກິນຢູ່ແບບນັ້ນ ອັນນີ້ແບບນີ້ບໍ່ເຄີຍ. ອ້າວ ຊະເນາະ. ໂດຍ ເອົາລອງເບິ່ງຊະເນາະ. ອັນນີ້ຄັ້ງແລກເລີຍບໍ່ອັນນີ້ນະ? ໂດຍ ຄັ້ງແລກ. ບໍ່ໄດ້ຕົວະລະວະເນາະ? ໂດຍ ບໍ່ໄດ້ຕົວະ ບໍ່ມັກຕົວະ ເວົ້າແທ້. ເອົາຕົງໆໄດ໋ເນາະ. ໂດຍ ຢ່າໄປຕົວະກັນໄດ໋ ກິນກໍຄືວ່າກິນໄດ໋. ຕົວະເຮັດຫຍັງ ເວົ້າກິນກໍກິນ ກິນກໍຕົວະ. ໃສ່ຢູ່ນີ້ເນາະ. ເອົາລອງເບິ່ງ. ໂອ້ຍ ເມື່ອຍເດ້ຂ້ອຍ. ມືຄືສັ່ນແທ້. ເອົາ ຕອນນັ້ນກໍແກະອັນໃຫ້ແມ່ເຈົ້າເລີຍກໍໄດ້ ປຸງໃຫ້ລາວເລີຍໂລດ ລາວຊິບໍ່ຈັກເຮັດ ແລ້ວເອົາຈັ່ງຍ່າງເອົາໄປໃຫ້ລາວກິນ. ມັນເປັນນ້ຳຊານົມ. ໂດຍ ຊານົມ ຊານົມເຢັນບໍ່ພີ່ນ້ອງ ຊານົມທຳມະດານີ້ແຫຼະ ແຕ່ວ່າໃຫ້ເຂົາເຈົ້າແຍກນ້ຳໄວ້ໃຫ້ ເພາະວ່າຈັກຊິໄດ້ກິນຍາມໃດຫັ້ນນະ. ໂດຍ ອາກາດຮ້ອນເນົ່າຊີ້ນີ້ຄັກຢູ່ດອກ. ນ້ຳກ້ອນນີ້ກໍບໍ່ເປື່ອຍງ່າຍນີ້ ຮອດມື້ແລງພຸ້ນແຫຼະນີ້. ໂດຍ ແຊບເນາະ. ຮະ? ແຊບ ແຊບ ແຊບເດ້ ຍັງບໍ່ທັນໄດ້ກິນຢູ່ວ່າແຊບ. ອ້າຍເຄີຍກິນ ນ້ອງຖາມວ່າແຊບບໍ່? ຖາມອ້າຍນີ້ບໍ່? ໂດຍ ອໍ ໂອ້ ຈັກຊິເວົ້າວ່າແຊບຫຼືວ່າບໍ່ແຊບກະ ເອົາ ດຽວເຈົ້າລອງຊິມລອງກິນເບິ່ງ. ໂດຍ. ກາແຟນີ້ເຈົ້າກໍກິນຢູ່ບໍ່? ກາແຟ ມັນເປັນຊອງ ເຄີຍຢູ່. ເຄີຍຢູ່ບໍ່ກາແຟນະ? ໂດຍ ມັນເປັນຊອງ ຕອນນັ້ນຊອງໜຶ່ງ 2000 ບໍ່ ຫຼືຊອງລະ ປະມານຊອງລະ 2000 3000 ແລ້ວດຽວນີ້ນະ. ໂດຍ ແພງຢູ່. ເອົາ ລອງກິນເບິ່ງວ່ານີ້ ເອົາ ລອງເບິ່ງ ວ່າບໍ່ເຄີຍກິນ. ໂດຍ. ແຊບ. ແມ່ນບໍ່? ໂດຍ ແຊບ. ເອົາ ລອງກິນເບິ່ງອີກ ເອົາ ຄັນວ່າ ແຊບ ແຊບກວ່ານ້ຳຫວານອີກ. ໂອ້ ຕາຍຄັກພີ່ນ້ອງ. ແຊບກວ່ານ້ຳຫວານອີກ. ອັນນີ້ນະ ບໍ່ໄດ້ເຄີຍກິນນີ້ຫຼໍບໍ່? ອ້າຍຖາມອີກກ່ອນ. ໂດຍ ບໍ່ເຄີຍກິນ. ບໍ່ໄດ້ຕົວະເນາະ? ໂດຍ ແຄ່ນ້ຳຫວານຕົກ 5000 ນີ້ຍັງເຄີຍກິນຢູ່ ຕົກ 10000 ໂຕເຂົາແຊ່ຢູ່ຕູ້ເຢັນ. ອໍ ນ້ຳຫວານອັນນີ້ ອັນຂວດ 5000 ນັ້ນບໍ່? ໂດຍ. ພວກເປັບຊີເປັບຫຍັງຫັ້ນບໍ່? ໂດຍ ເປັບຊີອີ່ຫຍັງ. ອັນນີ້ນະບໍ່ເຄີຍກິນອັນນີ້ເນາະ? ໂດຍ ແບບນີ້ບໍ່ເຄີຍກິນ. ຖົງໜຶ່ງກະເທົ່າໃດພີ່ນ້ອງ? ຖົງລະ 25000 ກີບ. ໂດຍ. ຕໍ່ຖົງ 25000 ກີບ. ມັນແຊບເນາະ ມັນເລີຍແພງໜ້ອຍໜຶ່ງ. ແຊບ. ໂອ້ຍ ເອົາ ດຽວຈະກິນແລ້ວກະອັນນ່າ ເຈົ້າມັດກໍໄດ້ໂຕນີ້ນະ ເອົາຫຍັງກະຕິ້ວມັດ ມັດກ່ອນ ເອົາທໍ່ອອກກ່ອນກໍໄດ້ເນາະ. ບໍ່ ເຈົ້າເອົາທໍ່ອອກກ່ອນ ເອົາທໍ່ແລ້ວມັດໄວ້ບັດນີ້ ມັດແລ້ວກະໃຫ້ເຈົ້າເຈາະຂ້າງໆນີ້ໃຫ້ແມ່ເຈົ້າກິນກໍໄດ້. ໂດຍ. ເອົາເຈາະໂລດ ເຈາະແລ້ວເອົາໄປໃຫ້ລາວກໍໄດ້. ນີ້ເຈາະ ເຈາະຕົງຂ້າງໆ ເຈາະຕົງນີ້ໂລດ. ນີ້ເນາະ. ມັນປຸ້ງຢູ່ບໍ່? ຢາງມັນປຸ້ງຢູ່ບໍ່? ແທງແຮງໂລດ. ໄດ້ບັດນີ້ ເອົາໄປໃຫ້ລາວກ່ອນກໍໄດ້. ໂດຍ. ດຽວຈັ່ງມານັ່ງຢູ່ນີ້. ໂອ້ ມີຫຍັງ ສຽງໜູບໍ່ນະ? ສຽງໜູເດ້ ຫາໝາແລ່ນເຂົ້າໄປແລ້ວ. ເອົາເດີ. ເອົາ ໂອ້ຍເນາະ ພີ່ນ້ອງເອີຍ ບໍ່ເຄີຍກິນວ່າຊັ້ນ. ນາຍ. ເອົາ ດຽວນ້ອງເພິ່ນມາອີກກ່ອນ. ເອົາ ເອົາ ມາແລ້ວເນາະ. ເປັນຈັ່ງໃດ ລາວລອງຊິມເບິ່ງແລ້ວບໍ່ແມ່ເຈົ້າ? ລາວວ່າຊິມແລ້ວ. ແຊບຢູ່ບໍ່? ລາວວ່າແຊບ. ໂອ້ຍເນາະ ແລ້ວພີ່ນ້ອງເອີຍ ຍັງບໍ່ຢາກເຊື່ອປານໃດເດ້ວ່າເຈົ້າບໍ່ເຄີຍກິນນ້ຳອັນນີ້ນີ້. ບໍ່ແທ້ ບໍ່ເຄີຍກິນແທ້. ບໍ່ໄດ້ຕົວະ ບໍ່ໄດ້ອຳເນາະ? ບໍ່ ສາບານ. ສາບານນີ້ໂຊສາມນິ້ວເລີຍນີ້. ໂອ້ຍ ສາບານນີ້ຕ້ອງນິ້ວກ້ອຍນະວ່າບໍ່? ເອົາ ສາບານນິ້ວກ້ອຍອີກ. ອັນນີ້ເວົ້າແທ້ນີ້ເນາະ. ໂດຍ ເວົ້າແທ້ ບໍ່ເຄີຍກິນ. ແຕ່ວ່ານ້ຳເປັບຊີ ນ້ຳອັດລົມພວກນີ້ນະ ເຄີຍໄດ້ກິນຢູ່ເນາະ. ໂດຍ. ເອົາເນາະ ເນາະ ເອົາຊະ ແລ້ວກະລອງຊິມລອງກິນເບິ່ງເນາະ. ໂດຍ. ເຈົ້າເອົາຖົງຢາງຫັ້ນມັດໃສ່ ຄືເຈົ້າມັດກີ້ນີ້ ມັນຈັ່ງບໍ່ລະລາຍ. ມັນນັ້ນແລ້ວກະແລງກັນ ມັນບໍ່ລະລາຍຫຼອກນ້ຳກ້ອນ. ເນາະ ສະແດງວ່າຊ່ວງຕອນແລງນີ້ບໍ່ໄດ້ໄປຕໍ່ແລ້ວບັດນີ້ເນາະ. ໂດຍ. ບໍ່ໄດ້ໄປ ໄປກະຕັດບໍ່ໄດ້. ໄປກະຕັດບໍ່ໄດ້ເນາະ ມັນໄມ້ໃຫຍ່ ໄປຢືນເບິ່ງຊື່ໆບໍ່ໄດ້ເດ້ເນາະ. ໂດຍ. ບໍ່ເປັນຫຍັງ ຄັນວ່າຊ່ວງແລງອາກາດເຢັນແລ້ວຈັ່ງມາສຸມເອົາໂຕນີ້ ໂຕໜ້າບ້ານນີ້ພີ່ນ້ອງ ໃຫ້ມັນແລ້ວ. ແມ່ນຫຍັງ ມັນຫາຫຍັງຫັ້ນນະ? ຫາໜູ. ໄມ່ ລຸກເບິ່ງກ່ອນນະຫາເນາະ ແທ້ ໜູກິນເຂົ້າ. ແທ້ນະ ລອງເບິ່ງຢູ່ຫາ ລອງໄປເບິ່ງຢູ່. ຮຽບຮ້ອຍແລ້ວບໍ່ຈັກບໍ່? ບໍ່ ບໍ່ມີ. ເບິ່ງ ປຶດ ເຮີ້ຍ ຢູ່ນີ້ບໍ່? ບໍ່ແມ່ນລູກມັນຢູ່ຫັ້ນບໍ່? ໃນກະເປົາຫັ້ນແນ່ນ້ອງ. ເອົ້າ ໜູແທ້ ເຮີ້ຍ ຢູ່ນີ້ ໄປແລ້ວ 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 ພຸ້ນ ໂດດລົງພຸ້ນ. ແມ່ນອີ່ຫຼີ ໜູຊິງ ໄປ ໂດດແລ່ນລົງໄປກະເປົາຂາດນະ. ນີ້ໆ ມັນລົງໄປນີ້ກິນນີ້. ຫຍັງຊະນີ້? ຈັກອີ່ຫຍັງ. ກະຖາງອັນນີ້ແຕກແລ້ວບໍ່ຊະນ້ອງ? ຍັງ. ແຕ່ວ່າເອົາໃສ່ເຄື່ອງຢູ່ອັນນີ້ກະເນາະ. ໂດຍ. ໂອ້ ໜໍ່ໄມ້ມາແຕ່ໃສຊະນີ້? ໜໍ່ໄມ້ແມ່ໄປຫາຕອນເຊົ້ານີ້. ອ້າຍຢາກກິນບໍ່? ບໍ່ ຖາມຊື່ໆ. ບໍ່ ເອົາໃຫ້ແມ່. ບໍ່ ບໍ່ ແມ່ຫາໃຫ້ຊຸມອ້າຍກິນ. ນ້ອງເຄີຍກິນ. ໜໍ່ໄມ້ນີ້ພໍໄດ້ກິນຢູ່ ວ່າຊື້ຊ່ອຍເຂົາເຈົ້າຂ້າງທາງເດ້ ສະໜັບສະໜູນເດັກນ້ອຍ ທາງນ້ອງໆເພິ່ນ ພໍໄດ້ກິນຢູ່. ຖາມຊື່ໆເນາະ ວ່າຊິເອົາໃຫ້. ແມ່ວ່າຫາໜໍ່ໄມ້ມາຕ້ອນອ້າຍ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ເບິ່ງມາສ່ອງເຂົ້າງາມດ້ວຍອີກກ່ອນ. ອໍ ແລ້ວແມ່ກໍເວົ້າວ່າ ຄັນແບບວ່າຊຸມອ້າຍແບບວ່າ ຍາມເມືອບ້ານອີ່ຫຍັງ ແມ່ວ່າກ້ວຍມີ ຄັນວ່າຍາມຢາກໄດ້ກ້ວຍອີ່ຫຍັງວ່າຕັດໄດ້ ແມ່ເວົ້າ. ທາງເບິ່ງ ຄັນວ່າບັດເມືອດຽວຊິແຈ້ງບອກລ່ວງໜ້າອີກເທື່ອໜຶ່ງດອກເນາະ. ໂດຍ. ມື້ນີ້ວັນທີ 23 ທາງເບິ່ງຊ່ວງຕອນແລງເນາະ. ໂດຍ. ຊ່ວງຕອນແລງ ຄັນວ່າໄດ້ກັບ ບາງເທື່ອວ່າຢາກກັບມື້ອື່ນແດ່. ໂດຍ. ທາງເບິ່ງມື້ແລງດຽວຊິມາໃຫ້ຄຳຕອບ ນັ້ນກະ ຄັນມື້ອື່ນກໍມື້ນະພີ່ນ້ອງ ໄວ້ນີ້ແຫຼະເນາະ. ໃຊ້ໄດ້ຫຍັງໄດ້ກິນເຂົ້າ? ອ້າຍລາວຊື້ຝາກຊີ້ນມາກິນ. ຫຍັງເກາະ? ໃຜຊື້ມາຝາກ? ບ່າວຍາວ. ໂອ້ ຄັກແລ້ວນີ້. ໂດຍ. ຄືແລ້ວ ສອງໄມ້. ແຕ່ງກັບເຂົ້າໄດ້ເຮັດກິນໂລດເນາະ. ໂດຍ. ເອົ້າ ໂດດອີກໂລດຫານ້ອງເອີຍ ແມ່ນວ່າມັນ ໂດຍ. ບໍ່ໄດ້ຕິດຄໍຕິດຫຍັງບໍ່? ບໍ່ ເຢັນ. ເຢັນເດ້. ໂອ້ ລະວັງເບື່ອເດີ. ເບື່ອກະຢາກກິນແຊບແລ້ວ. ບໍ່ຢ້ານບໍ່? ບໍ່. ເອົ້າ ບໍ່ເຄີຍກິນບໍ່ເນາະ? ໂດຍ ບໍ່ເຄີຍກິນ. ບໍ່ເຄີຍກິນນີ້ ບາງຄົນນີ້ກໍຢ້ານເດ້ພີ່ນ້ອງເອີຍເນາະ. ຢ້ານອີ່ຫຍັງ ຂອງກິນບໍ່ຢ້ານ. ເອົາຂະຈ້ອງນ້ອຍນີ້ມາກ້າງ ຮ້ອນແດດແຮງບໍ່ໄຫວ. ຄືວ່າຂ້າງລ່າງນັ້ນເຂົາເຈົ້າຕຳໝ້ຽງກິນຊະບໍ່? ຕຳໝ້ຽງບໍ່? ໝ້ຽງມັນມີຊະບໍ່? ເມື່ອກີ້ນີ້ບໍ່? ໂດຍ. ໂອ້ຍ ກິນຫຼາຍຄົນນີ້ກະແຊບຢູ່ເນາະ ໜ້ອຍຄົນນີ້ກະບໍ່ປານໃດແຫຼະ. ລຸ້ນແຕ່ວ່າຢາກໃຫ້ຝົນຫັ້ນແຫຼະຕົກແດ່ຈັກໜ້ອຍນີ້ ເພາະວ່າມັນຮ້ອນແຮງ. ໂດຍ. ແດດແຮງເລີຍ. ມັນແດດຮ້ອນແຮງ. ອັນນ່າ ມື້ວານນີ້ກະເຫັນຂ່າວແລ້ວກະ ປໍ ສະເທືອນໃຈຫຼາຍເຕີບ ຢູ່ເມືອງຫຼວງ ຢູ່ນະຄອນຫຼວງວຽງຈັນ. ໂດຍ. ຝົນຕົກນະ ໝາກເຫັບຕົກ ເຮືອນນີ້ໝຸ່ນເບິດເລີຍ ຫຼັງຄົງຫຼັງຄານີ້. ໂອ້ ມື້ວານນີ້ ເສຍຫາຍຫຼາຍ ຢູ່ວຽງຈັນ. ໂດຍ. ຢູ່ນີ້ເພິ່ນບໍ່ໄດ້ຕົກແບບນັ້ນເນາະ. ບໍ່ໄດ້ຕົກເລີຍ ມື້ວານມັນຕົກໝາກເຫັບ ຊ່ຳກຳປັ້ນນີ້. ຕົກກະຢ້ານແຫຼະແບບນັ້ນເນາະ. ໂອ້ຍ ເຮືອນນີ້ໝຸ່ນເບິດເລີຍ. ລົດລາງສິ່ງຂອງນີ້ແຕກໝຸ່ນເບິດເລີຍ ເສຍຫາຍຫຼາຍ. ມັນລົງມາແບບຄືເມັດຝົນນີ້ເດ້ ໝາກເຫັບນະ. ໂດຍ. ມັນບໍ່ໄດ້ຄືແບບອັນນີ້ນະ ມັນແຮງ ມັນເປັນເມັດກ້ອນຊ່ຳໜ່ວຍໄຂ່. ກະຢ້ານຄືຫຍັງນີ້ ແລ້ວກະເສຍຫາຍຫຼາຍອີກເນາະ. ວ່າມັນຕົກລົງແດ່ກະຊິເຢັນແດ່ຈັກໜ້ອຍຢູ່ດອກ ມັນຮ້ອນແຮງ. ຕົກວ່າແບບອ້າຍເວົ້າຢ້ານເລີຍ ຢ້ານແບບວ່າເຮືອນອີ່ຫຍັງເສຍຫາຍ. ຄັນສັງກະສີແບບນີ້ນີ້ຊິກັນໄດ້ຢູ່. ໂດຍ. ແຕ່ວ່າສ່ວນຫຼາຍທີ່ມັນແຕກບໍ່ໆແລ້ວນັ້ນກະເບື້ອງ. ຄັນຖືກຫົວຄົນນີ້ແລ້ວແລ້ວເນາະ. ໂອ້ຍ ຫົວຄົນນີ້ກໍແຕກສະຫຼົບເລີຍແຫຼະ ຫາມເຂົ້າໂຮງໝໍເລີຍແລ້ວ ຫາສົ້ນຢູ່ໝ່ອງຢູ່ໝ່ອງເຊົາແຫຼະ. ເອີຍເນາະ. ໂດຍ. ມາຊະພີ່ນ້ອງເອີຍ ລົງມາພີ້ກ່ອນກໍໄດ້ເຮົາເນາະ ລົງລອບໆບ້ານອີກກ່ອນ. ນີ້ແຫຼະພີ່ນ້ອງ ຕົວນີ້ກໍຍັງນອນອັນຢູ່ນຳກັນອີກຄືເກົ່າຢູ່ເນາະ. ໂດຍ. ອັນນ່າ ທາງເຂດນ້ອງຂອງມີກໍຄືວ່າເຮັດຫ້ອງຄົວເນາະ ຈັກມື້ໃດຊິໄດ້ຕໍ່ເຕີມບໍ່? ຍັງບໍ່ຮູ້. ເຈົ້າບໍ່ໄດ້ຖາມລາວບໍ່? ບໍ່ ບໍ່ໄດ້ຖາມ. ນອນຢູ່ນຳກັນຢູ່ ແຕ່ວ່າບໍ່ໄດ້ຖາມເນາະ. ໂດຍ ຢູ່ແຖບ ແບບວ່າເວລາລາວມານອນອີ່ຫຍັງກະລາວນອນເລີຍ. ກໍລົມຢູ່ ແຕ່ບໍ່ໄດ້ລົມເລື່ອງວຽກເລື່ອງຫຍັງ. ບໍ່ໄດ້ຖາມເລື່ອງແບບວ່າວຽກງານຕໍ່ເຕີມເນາະ ເຮືອນຊານ. ໂດຍ. ຄືວ່າມີງົບນະພີ່ນ້ອງ ແຕ່ວ່າຄືຍັງບໍ່ທັນໄດ້ເຫັນຄວາມກ້າວໜ້າຫຍັງອັນນີ້ຢູ່. ຫ້ອງນ້ຳຫ້ອງໃນເຮົາເນາະ ເປັນຈັ່ງໃດ ໃກ້ແລ້ວບໍ່ທາງນັ້ນກະ? ອາກາດຮ້ອນເຢັນ ຮ້ອນແດ່ເຢັນແດ່. ເອົາລະຊະນ້ອງເດີ ພາກັນຫາເຮັດວຽກກິນເຂົ້າກິນນ້ຳ. ໂດຍ. ເນາະ ດຽວຊ່ວງແລງໆ ດຽວມາຢ້ຽມຢາມຖາມຂ່າວໃໝ່. ໂດຍ. ດຽວຊິຫານີ້ແຫຼະພີ່ນ້ອງ ມາເອົາກົກຕົວນີ້ອອກແລ້ວກໍຖືວ່າແປນແລ້ວບັດນີ້. ໂດຍ. ແລງກໍເບິ່ງນຳກັນອີກເນາະ ເພາະວ່າຕັດລົງໄປມື້ວານນີ້ກໍ ໂອ້ຍ ພີ່ນ້ອງ FC ເຮົາກໍຍ້ອງຫຼາຍພີ່ນ້ອງເອີຍເນາະ ໃຫ້ຄວາມສົນໃຈ ແລ້ວກໍເບິ່ງຄລິບກັນຈົນຈົບຄລິບເນາະ ຄັນຊິເວົ້າກະ ເອົາແຫຼະເນາະ ຕອນນີ້ກະ ໂດຍ ເປັນກຳລັງໃຈທາງນ້ອງຫຼອກແຄພີ່ນ້ອງເອີຍ. ໂດຍ. ຫຼືວ່າສາຍານ້ອງເນາະ ສາຍາຫຼອກແຄເນາະ ແຕ່ວ່າຊື່ຈິງແລ້ວເນາະ ນ້ອງລາພີ່ນ້ອງເອີຍເນາະ ແຕ່ວ່ານີ້ເຮົາເອີ້ນຕິດຄຳໂລດ ກໍຍ້ອນຈາກພີ່ນ້ອງ FC FC ເພິ່ນເອີ້ນນະພີ່ນ້ອງ ເພາະວ່າເຮືອນລາວນີ້ມີແຕ່ຫຼອກແຄ. ເອົາ ດຽວອ້າຍມາຢ້ຽມຢາມໃໝ່ເດີ. ໂດຍ ໂດຍ ເອົາເນາະ. ໂດຍ ສະບາຍດີເດີ ໂດຍ ແລ້ວກໍຂອບໃຈຄ່ານ້ຳຫວານ. ໂດຍ ເອົາ ບໍ່ເປັນຫຍັງເນາະ ແລະ ໂດຍ. ອ່ະ ພີ່ນ້ອງເອີຍ ໃຫ້ນ້ອງເພິ່ນແຕ່ງພາເຂົ້າພານ້ຳສູ່ແມ່ກິນເຂົ້າກິນນ້ຳເນາະ. ໄປຫັ້ນແຫຼະເນາະ. ບໍ່ເອົາບໍ່ ດອກໄມ້ບໍ່? ໂອ້ຍ ບໍ່ເອົາ ເອົາໄວ້ໂລດ. ບໍ່ ນ້ອງຊິໃຫ້ອ້າຍເພິ່ນວ່າ. ບໍ່ ພໍໄດ້ກິນຢູ່ອ້າຍນະ ພໍໄດ້ກິນຢູ່. ໂດຍ. ພໍໄດ້ຢູ່ໄດ້ກິນຢູ່ເນາະ. ໂດຍ ເອົາ ໂອເຄເນາະນ້ອງເດີ. ມາພີ່ນ້ອງເອີຍເນາະ. ອັນນີ້ທາງແມ່ນ້ອງປຽວໂທມາຫຍັງເດ້ບັດນີ້ພີ່ນ້ອງເນາະ ລູກສາວບໍ່ຈັກອັນນີ້ເນາະ. ອ່ະ ດຽວຈັກໜ້ອຍຈັ່ງໂທກັບເນາະ. ທາງແມ່ນ້ອງປຽວ ເປັນຈັ່ງໃດແມ່ ນ້ຳຫວານຢູ່ບໍ່ ແຊບຢູ່ບໍ່? ຫວານຢູ່ບໍ່? ຮະ? ບໍ່ ບໍ່ເອົາ ບໍ່ເອົາ ເອົາໄວ້ຕົ້ມໂລດ ເອົາໄວ້ກິນຊາ. ໜໍ່ໄມ້ກໍພໍໄດ້ກິນຢູ່ເຮົານະ ພໍໄດ້ນັ້ນຢູ່ດອກ. ເອົາ ກັບກ່ອນ ດຽວເຮົາມາຢ້ຽມຢາມໃໝ່ເດີ. ໄປຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນເນາະ ດຽວຈັ່ງມາຕິດຕາມນຳກັນ. ນີ້ກົກໂຕນີ້ພີ່ນ້ອງເອີຍເນາະ ກົກໝາກຕະກົບ ຕັດອອກແລ້ວ ແລ້ວກະເບິ່ງນຳກັນບາດນີ້ເນາະ ມັນຊິໂລ່ງ ຫຼືວ່າມັນຊິແປນຈັ່ງໃດ ກະລຸ້ນຊົມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຂອບມຸກຂອບເຈີ ຂອບໃຈທາງພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ໃນໜ້າທີ່ການງານ ວຽກງານການສ້າງທຸລະກິດຕ່າງໆເນາະ ປະກອບສິ່ງໃດກໍຂໍໃຫ້ຈະເລີນກ້າວໜ້າຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ ບໍ່ໃຫ້ມີສິ່ງມາແຂດຂັດເນາະ ບໍ່ໃຫ້ກີດຂວາງ ໃຫ້ມີແຕ່ຄວາມລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະພີ່ນ້ອງເນາະ. ອ່ະ ລາໄປກ່ອນກັບພາບບັນຍາກາດ ທາງພີ່ນ້ອງເພິ່ນກຳລັງສ້ອມຖະໜົນຫົນທາງຢູ່ພີ່ນ້ອງເນາະ ຂະມຸກຂະມຸມຢູ່. ໂອ້ຍ ເອົາ ເປັນກຳລັງໃຈໃຫ້ສູ້ໆເນາະພີ່ນ້ອງເນາະ. ໂອ້ ຕີດມາແລ້ວພີ່ນ້ອງເອີຍເນາະ. ເອົາ ໄປເນາະ.